ມີຕົ້ນກ້ວຍສອງຕົ້ນເນາະ ຢູ່ສວນເຮົາ ຄືພັນກ້ວຍຫອມທອງກັບກ້ວຍກະເສດສາດ 2 ເນາະ. ໂຕນີ້ແມ່ນພັນກ້ວຍຫອມທອງ ເຊິ່ງເຂົາເຈົ້າເພາະເນື້ອເຍື່ອເອົາເນາະ ບໍ່ແມ່ນເປັນໜໍ່ເລີຍເດ້ເນາະ ເພາະເນື້ອເຍື່ອແລ້ວກໍໃສ່ຖົງດຳ. ເຊິ່ງສ້າງມາທຳອິດຫັ້ນມີປະມານຄືບໜຶ່ງນີ້ແຫຼະ ຄວາມຍາວມັນນະເນາະ ຕົ້ນນ້ອຍໆ ຕິດດິນເລີຍ ຕົ້ນນ້ອຍໆ ເພາະວ່າເຂົາເຈົ້າເພາະເນື້ອເຍື່ອ ກໍຊື້ມາໃນລາຄາແສນປາຍໜ້ອຍໜຶ່ງເນາະ. ຕອນນີ້ກໍປູກໄດ້ປະມານ 2 ເດືອນປາຍ ກໍໄດ້ສ່ຳນີ້ລະທຸກຄົນ ຖືວ່າໃຫຍ່ໄວເນາະ. ໂຕນີ້ແມ່ນກ້ວຍຫອມທອງ ນີ້ເດ້ ອອກໜໍ່ລະໜໍ່ໜຶ່ງ ມັນໜໍ່ນ້ອຍໆນີ້ເນາະ ກ້ວຍຫອມທອງ. ແລະ ອີກຕົ້ນໜຶ່ງເນາະ ໂຕນີ້ແມ່ນກ້ວຍກະເສດສາດ 2 ເນາະ ກ້ວຍໄຂ່ ກ້ວຍໄຂ່ກະເສດສາດ 2. ໂຕນີ້ກໍມາສ່ຳກັນເນາະ ຕົ້ນຄືບ ປະມານຄືບໜຶ່ງນີ້ແຫຼະເນາະ ເຂົາເຈົ້າເພາະເນື້ອເຍື່ອເອົາ ແລະ ສັ່ງມາຕົ້ນແສນປາຍຄືກັນ. ຄິດວ່າຈະປູກ ຈະເອົາສອງຕົ້ນນີ້ເຮັດພັນເນາະ ເຮັດພໍ່ພັນແມ່ພັນ ເພາະວ່າມັນແພງເດ້ ຕົ້ນດຽວກໍແສນປາຍ ເອົາ 10 20 ຕົ້ນຕົກເປັນເທົ່າໃດເນາະ. ສະນັ້ນກໍເອົາສອງຕົ້ນນີ້ລະມາເຮັດແນວພັນ ກ້ວຍໄຂ່ກະເສດສາດ 2 ກັບກ້ວຍຫອມທອງເນາະ. ເຮົາກໍຊິປູກສັບໃສ່ສວນຂ່ານີ້ ໃນປີແລກເນາະ ປີທຳອິດນີ້ ຕົ້ນກ້ວຍເຮົາອອກໜໍ່ ເຮົາຊິສັບໜໍ່ອອກມາເນາະ ເອົາມາປູກ ເອົາມາສັບສວນຂ່າເຮົາເລີຍເນາະ. ໃນບໍລິເວນນີ້ຈະເຮັດເປັນປະສົມປະສານລະຫວ່າງຂ່າກັບຕົ້ນກ້ວຍເນາະ ສັບວາງກັນຢູ່ໃນໂຊນນີ້. ສ່ວນໂຊນພຸ້ນກໍແມ່ນຕົ້ນໝາກສີດາ ເຮົາຊິແບ່ງເປັນໂຊນເປັນໂຊນ. ເອົາ ຕິດຕາມໄປນຳກັນທຸກຄົນ ໃຈເຢັນໆເນາະ ໃຊ້ເວລາພໍສົມຄວນເພື່ອຊິຂະຫຍາຍຕົ້ນກ້ວຍສອງຕົ້ນນີ້ໄດ້ ເພາະວ່າໄດ້ຖ້າມັນອອກໜໍ່ກ່ອນເນາະ ອອກໜໍ່ແລ້ວກໍຄ່ອຍສັບໄປຂະຫຍາຍຕໍ່ເນາະ. ນີ້ປະຢັດຕົ້ນທຶນເນາະ ຊື້ມາສອງຕົ້ນພໍ. ຕິດຕາມໄປນຳກັນ.